ທີ່ຫໍພິພິທະພັນອະວະກາດເວິນຊານ ເມືອງຊັນຢາ ແຂວງໄຫໜານ. ນີ້ຄືວິດີໂອຈຳລອງການຍິງຈະຫຼວດ. ຍານອະວະກາດຈະຂຶ້ນສູ່ຊັ້ນບັນຍາກາດ. ເມື່ອເຊື້ອເພີງຂຶ້ນສູ່ຊັ້ນບັນຍາກາດແລ້ວ ມັນຈະເຜົາໄໝ້ຈົນໝົດ. ຈາກນັ້ນມັນຈະດີດຕົກອອກຈາກຍານຫຼັກ. ນັກວິທະຍາກອນຈະໄດ້ບັນລະຍາຍເຖິງຄວາມເປັນມາຂອງໂຄງການ, ໂປຣໄຟລ໌ຂອງໂຄງການ ແລະ ນະໂຍບາຍອື່ນໆທີ່ເຮັດໃຫ້ໂຄງການປະສົບຜົນສຳເລັດໄດ້. 科技健儿联合长空卫星技术股份有限公司共同研制，于2019年1月21日发射成功。3号卫星发射，并与文昌超载1号组网。三颗卫星的成功 ດາວທຽມຫຼາຍຮ້ອຍດວງທີ່ຖືກປ່ອຍຂຶ້ນຈາກສະຖານີອະວະກາດ ຈະໄດ້ປະຕິບັດໜ້າທີ່ສົ່ງສັນຍານພາບລົງມາສູນບັນຊາການເພື່ອເກັບພາບຕ່າງໆ. 全天时、全天候的太空监测能力。 ເຮືອນຈຳລອງຂອງສູນອະວະກາດເວິນຊາງ. ຫຼັງຈາກນັ້ນ ທີມງານໄດ້ພາໄປທ່ຽວຊົມເບິ່ງສູນປ່ອຍອະວະກາດ. ນັກສຳມະນາກອນຈາກບັນດາປະເທດອາຊຽນແມ່ນໃຫ້ຄວາມ